ກງານສາມສ້າງ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການກໍ່ສ້າງຮາກຖານການເມືອງ, ເຊິ່ງຢູ່ໃນປັດຈຸບັນນີ້ເຮົາຮ້ອຍໂທ ບຸນປອນ ພົມມະຈັກ ຈະໄດ້ນຳພາບັນດາທ່ານມາຕິດຕາມການໃຫ້ສຳພາດຢູ່ທີ່ກອງບັນຊາການທະຫານນະຄອນຫຼວງວຽງຈັນ ກ່ຽວກັບວຽກງານການກໍ່ສ້າງຮາກຖານການເມືອງ ແລະ ຢູ່ໃນປັດຈຸບັນນີ້ ວຽກງານກໍ່ສ້າງຮາກຖານການເມືອງຕິດພັນກັບວຽກງານສາມສ້າງແບບມູນເຊື້ອຂອງກອງທັບ ເພື່ອເຮັດໃຫ້ຂອບເຂດກົມກອງຮັບຜິດຊອບມີຄວາມສະຫງົບປອດໄພໂດຍພື້ນຖານ ແລະ ນອກຈາກນັ້ນ ຢູ່ໃນນະຄອນຫຼວງວຽງຈັນຂອງເຮົາກໍປະກອບໄປດ້ວຍເກົ້າຕົວເມືອງ ແລະ ມີເນື້ອທີ່ທັງໝົດ 3,920 ຕາລາງກິໂລແມັດ ແລະ ຢູ່ໃນປັດຈຸບັນນີ້ເຫັນໄດ້ວ່າວຽກງານກໍ່ສ້າງຮາກຖານການເມືອງທີ່ຕິດພັນກັບວຽກງານສາມສ້າງນັ້ນ ເຮັດໃຫ້ຂອບເຂດກົມກອງຮັບຜິດຊອບທົ່ວນະຄອນຫຼວງວຽງຈັນມີຄວາມສະຫງົບປອດໄພ 100% ແລະ ເຮັດໃຫ້ປະຊາຊົນຢູ່ທາງທຳມາຫາກິນ ແລະ ເຮັດໃຫ້ຊີວິດຂອງເຂົາເຈົ້າດີຂຶ້ນເປັນກ້າວໆ. ທຸ່ມເທທຸກຄວາມສາມາດ. ໂດຍປະຕິບັດຕາມແຜນການຍຸດທະສາດຂອງພັກ ແນໃສ່ສ້າງເງື່ອນໄຂຄວາມສະດວກໃນການລຶບລ້າງຄວາມທຸກຍາກຂອງປະຊາຊົນບັນດາເຜົ່າ ຕາມແຜນແນວທາງນະໂຍບາຍຂອງພັກລັດ ໃນການສ້າງຄວາມຢູ່ດີກິນດີໃຫ້ແກ່ປະຊາຊົນ. ການຊີ້ນຳນຳພາຢ່າງໃກ້ຊິດຕິດແທດຂອງຄະນະພັກ, ຄະນະບັນຊາກອງບັນຊາການທະຫານນະຄອນຫຼວງວຽງຈັນ ໃນການນຳພາທຸກຂົງເຂດວຽກງານ ໂດຍຖືເອົາສີ່ໜ້າທີ່ໃຫຍ່ 26 ແຜນງານຂອງກອງທັບວາງອອກ, ປະຕິບັດຕາມສີ່ເນື້ອໃນ ສີ່ຄາດໝາຍ ຕິດພັນກັບວຽກງານສາມສ້າງ ຄື ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາ. ໂດຍຫັນເອົາພະນັກງານກຳລັງລົງກໍ່ສ້າງຮາກຖານການເມືອງແບບມູນເຊື້ອຂອງກອງທັບ ໄປພ້ອມໆກັບການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ, ປະສານສົມທົບກັບກອງປະຕິບັດງານ, ກອງບັນຊາການທະຫານເມືອງທັງເກົ້າຕົວເມືອງ, ອຳນາດການປົກຄອງທ້ອງຖິ່ນ, ຮາກຖານບ້ານ, ກຸ່ມບ້ານ, ປັບປຸງກຳລັງກອງຫຼອນ, ກຳລັງປ້ອງກັນຕົວ ໃຫ້ມີຄວາມໜັກແໜ້ນເຂັ້ມແຂງ. ສະຫາຍພົນຈັດຕະວາ ໂສພາວັນ ທຳມະເທວາ ຫົວໜ້າການເມືອງກອງບັນຊາການທະຫານນະຄອນຫຼວງວຽງຈັນ ໃຫ້ຮູ້ວ່າ ສ້າງແຂວງເປັນຫົວໜ່ວຍຍຸດທະສາດ. ແລະ ຕໍ່ກັບວຽກງານກໍ່ສ້າງຮາກຖານການເມືອງນີ້ ຖືວ່າກອງບັນຊາການທະຫານນະຄອນຫຼວງວຽງຈັນພວກເຮົາ ກໍຖືເປັນວຽກງານໜຶ່ງທີ່ສຳຄັນໃນແຖວໜ້າ. ສະນັ້ນ ເພື່ອຮັບປະກັນໃຫ້ສະພາບມີຄວາມສະຫງົບຢູ່ໃນກົມກອງ ຖືວ່າກອງບັນຊາການທະຫານນະຄອນຫຼວງວຽງຈັນພວກເຮົາ ກໍໄດ້ອອກແຮງປະຕິບັດໜ້າທີ່ ຖືວ່າຕາມການມອບໝາຍຂອງຂັ້ນເທິງຢ່າງຕັ້ງໜ້າ ແລະ ເພື່ອເປັນການຈັດຕັ້ງປະຕິບັດ ເພື່ອໃຫ້ສຳເລັດຕາມສີ່ໜ້າທີ່ໃຫຍ່ 26 ແຜນງານ ທີ່ອົງຄະນະພັກກະຊວງປ້ອງກັນປະເທດວາງອອກນັ້ນ ຖືວ່າໂດຍສະເພາະ ແລະ ແມ່ນໜ້າທີ່ໃຫຍ່ອັນທີໜຶ່ງ ຫຼືວ່າໜ້າທີ່ເຮັດໃຫ້ສະພາບມີຄວາມສະຫງົບ ຖືວ່າກອງບັນຊາການທະຫານນະຄອນຫຼວງວຽງຈັນພວກເຮົາ ຖືວ່າເປັນກົມກອງໜຶ່ງທີ່ມີໜ້າທີ່ ຖືວ່າເຮັດ ເປັນ ມີພາລະບົດບາດເປັນເສນາທິການໃຫ້ກະຊວງປ້ອງກັນປະເທດ ຖືວ່າຍາມໃດກໍໄດ້ຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດ ຖືວ່າເປັນກົກ ເພື່ອເຮັດແນວໃດໃຫ້ພະນັກງານນັກຮົບໃນທົ່ວກອງບັນຊາການທະຫານນະຄອນຫຼວງວຽງຈັນພວກເຮົາ ໂດຍສະເພາະໄດ້ຈັດຕັ້ງ ເຜີຍແຜ່ເຊື່ອມຊຶມບັນດາຄຳສັ່ງ, ແນວທາງ, ແຜນນະໂຍບາຍ, ຂໍ້ກຳນົດ, ກົດໝາຍຕ່າງໆຂອງຂັ້ນເທິງ ຢ່າງເປັນປົກກະຕິ ແລະ ທົ່ວເຖິງທຸກບັນດາກົມກອງທີ່ຂຶ້ນກັບກອງບັນຊາການທະຫານນະຄອນຫຼວງວຽງຈັນພວກເຮົາ. ພ້ອມນັ້ນ ຄະນະພັກ, ຄະນະບັນຊາກອງບັນຊາການທະຫານນະຄອນຫຼວງວຽງຈັນພວກເຮົາກໍໄດ້ເອົາໃຈໃສ່ ຖືວ່າຊີ້ນຳໃຫ້ພະນັກງານແຕ່ລະຂັ້ນ ຖືວ່າໃຫ້ເພີ່ມທະວີ ຖືວ່າຕໍ່ຄວາມຮັບຜິດຊອບໃນລະບົບປະຈຳການ ຖືວ່າໃຫ້ມີຄວາມເຂັ້ມງວດຕະຫຼອດ 24 ຊົ່ວໂມງ. ພ້ອມນັ້ນ ອີກອັນໜຶ່ງເພື່ອຮັບປະກັນ ຖືວ່າເຮັດໃຫ້ນະຄອນຫຼວງວຽງຈັນ ກໍຄືກົມກອງທີ່ພວກເຮົາຮັບຜິດຊອບນັ້ນ ຖືວ່າມີຄວາມສະຫງົບປອດໄພ. ພວກເຮົາກໍໄດ້ຊີ້ນຳໃຫ້ບັນດາກົມກອງທີ່ວ່າຕັ້ງທັບຢູ່ບ່ອນໃດ ກໍຈະຮັບປະກັນໃຫ້ມີຄວາມສະຫງົບຢູ່ບ່ອນນັ້ນ. ໂດຍສະເພາະພວກເຮົາກໍໄດ້ຫັນເອົາກຳລັງ ຖືວ່າລົງກໍ່ສ້າງຮາກຖານຕາມແບບມູນເຊື້ອ. ຖືວ່າໃນປັດຈຸບັນນີ້ ຖືວ່າທົ່ວນະຄອນຫຼວງວຽງຈັນ ພວກເຮົານີ້ກໍໄດ້ຫັນເອົາພະນັກງານລົງກໍ່ສ້າງຮາກຖານນີ້ ຖືວ່າທົ່ວ ຈຳນວນທັງໝົດນີ້ ຖືແມ່ນວ່າ 59 ກຸ່ມບ້ານ ຖືວ່າພວກເຮົາໄດ້ໃຊ້ກຳລັງລົງກໍ່ສ້າງຮາກຖານທັງໝົດນີ້ ຕາມຂໍ້ກຳນົດຂອງກະຊວງ ຖືວ່າເປັນຈຳນວນເຖິງ 87 ສະຫາຍ ຖືວ່າລົງກໍ່ສ້າງຮາກຖານ ເຮັດໜ້າທີ່ ຖືວ່າປະສານສົມທົບກັບ ປກສ ກຸ່ມ ຊີ້ນຳບັນດາກອງຫຼອນບ້ານ ປກສ ບ້ານ ຖືວ່າເຄື່ອນໄຫວປ້ອງກັນ ຖືວ່າຂອບເຂດບ້ານຂອງຕົນ ເພື່ອຕ້ານ ແລະ ສະກັດກັ້ນ ຖືວ່າສະພາບການ ແລະ ປາກົດການຫຍໍ້ທໍ້ຕ່າງໆ ທີ່ອາດຈະເກີດຂຶ້ນ ເຮັດແນວໃດເພື່ອເຮັດໃຫ້ສະພາບປາກົດການຫຍໍ້ທໍ້ຢູ່ໃນແຕ່ລະບ້ານ ຖືວ່າຫຼຸດໜ້ອຍຖອຍລົງເທື່ອລະກ້າວ. ອັນນັ້ນກໍແມ່ນວຽກງານກໍ່ສ້າງຮາກຖານທີ່ກອງບັນຊາການທະຫານນະຄອນຫຼວງວຽງຈັນພວກເຮົາ ຖືວ່າໄດ້ເອົາໃຈໃສ່ຊີ້ນຳບັນດາກົມກອງທີ່ຂຶ້ນກັບອົງການຂອງກອງບັນຊາການທະຫານນະຄອນຫຼວງວຽງຈັນພວກເຮົາ ໄດ້ປະຕິບັດຢ່າງຕໍ່ເນື່ອງ ແລະ ເປັນປົກກະຕິ. ສາມສ້າງເຂັ້ມແຂງຈົນຊົ່ວນິລັນດອນ. ນະຄອນຫຼວງວຽງຈັນມີເນື້ອທີ່ທັງໝົດ 3,920 ຕາລາງກິໂລແມັດ, ປະກອບມີເກົ້າຕົວເມືອງ, ມີ 481 ບ້ານ, ມີ 12,503 ໜ່ວຍ, ມີ 163,398 ຫຼັງຄາເຮືອນ, ມີ 166,448 ຄອບຄົວ, ມີພົນລະເມືອງທັງໝົດ 904,000 ຄົນ, ຍິງ 414,606 ຄົນ. ການຫັນລົງກໍ່ສ້າງຮາກຖານການເມືອງພາຍໃນນະຄອນຫຼວງວຽງຈັນ ໄດ້ແຕ່ງຕັ້ງພະນັກງານລົງຮາກຖານຈຳນວນ 91 ສະຫາຍ ປະຈຳຢູ່ 59 ກຸ່ມບ້ານທົ່ວນະຄອນຫຼວງວຽງຈັນ ໄດ້ຮັບຮອງເປັນບ້ານປ້ອງກັນຊາດເຂັ້ມແຂງໃນປີ 2023 ຢູ່ໃນຈຳນວນ 10 ບ້ານ. ນອກຈາກຈະມີພະນັກງານທີ່ເຮັດວຽກກໍ່ສ້າງຮາກຖານປະຈຳບ້ານແລ້ວ, ພະນັກງານວິຊາການພະແນກກໍ່ສ້າງຮາກຖານທະຫານນະຄອນຫຼວງວຽງຈັນ ຍັງໄດ້ລົງສົມທົບກັບພາກສ່ວນຄະນະຊີ້ນຳຂອງກອງບັນຊາການທະຫານເມືອງທັງເກົ້າຕົວເມືອງ ເພື່ອລົງກວດກາຕິດຕາມຢູ່ບ້ານເປັນປະຈຳ. ມາຮອດປັດຈຸບັນນີ້ ປີ 2025 ທົ່ວນະຄອນຫຼວງວຽງຈັນ, ພວກເຮົາໄດ້ປະກາດຄອບຄົວປ້ອງກັນຊາດເຂັ້ມແຂງໄດ້ແລ້ວຈຳນວນ 24,737 ຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງຈຳນວນ 80 ບ້ານ. ສະຫາຍພັນໂທ ລືໄຊ ສຸຂະວົງ ຫົວໜ້າພະແນກຮາກຖານ ກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ. ພາຍຫຼັງທີ່ມີຄຳສັ່ງ ມີຂໍ້ຕົກລົງຈາກຂັ້ນເທິງ, ພວກເຮົາກໍໄດ້ຈັດຕັ້ງຊີ້ນຳນຳພາ ໄດ້ລົງສົມທົບກັບບັນດາກອງບັນຊາການທະຫານເມືອງ, ຈັດຕັ້ງພະນັກງານກໍ່ສ້າງຮາກຖານ ລົງປະຈຳບັນດາກຸ່ມບ້ານໃນ 59 ກຸ່ມບ້ານທົ່ວນະຄອນຫຼວງວຽງຈັນເນາະ. ເຈົ້າ. ໃນນີ້ຖືວ່າມີຢູ່ 481 ບ້ານ ທົ່ວນະຄອນຫຼວງວຽງຈັນພວກເຮົາເນາະ. ແລະ ພະນັກງານກໍ່ສ້າງຮາກຖານກໍໄດ້ລົງຈັດຕັ້ງປະຕິບັດຕາມສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດອອກ ເປັນຕົ້ນແມ່ນວ່າການລົງກໍ່ສ້າງຮາກຖານການເມືອງຕາມສີ່ເນື້ອໃນ ແລະ ສີ່ຄາດໝາຍເນາະ. ເຈົ້າ. ລົງປະຈຳບັນດາກຸ່ມບ້ານຕ່າງໆ ເພື່ອວ່າຊີ້ນຳນຳພາບັນດາກອງຫຼອນ ປກສ ບ້ານເນາະ. ອັນນີ້ຖືວ່າເປັນວຽກງານກໍ່ສ້າງຮາກຖານພວກເຮົາໄດ້ຈັດຕັ້ງເປັນປົກກະຕິວ່າຊັ້ນຊະ. ການລົງກໍ່ສ້າງຮາກຖານການເມືອງຕາມມູນເຊື້ອເນາະ ໂດຍປະຕິບັດຕາມຄຳສັ່ງຂອງກະຊວງປ້ອງກັນປະເທດ ສະບັບເລກທີ 459 ຫັ້ນ ວ່າດ້ວຍການລົງກໍ່ສ້າງຮາກຖານການເມືອງຕາມມູນເຊື້ອ ກົມກອງທັບຢູ່ບ່ອນໃດ ຕັ້ງທັບຢູ່ບ່ອນໃດ ແລະ ແມ່ນຕ້ອງໄດ້ລົງພົວພັນແຮກສ່ຽວກັບອຳນາດການປົກຄອງທ້ອງຖິ່ນເນາະ ຕາມທີ່ກະຊວງປ້ອງກັນປະເທດວາງອອກຫັ້ນເນາະ. ສະເພາະໂຕນີ້ແຫຼະ ພວກເຮົາກໍໄດ້ມີການແຕ່ງຕັ້ງອະນຸກຳມະການ ມີຄະນະຮັບຜິດຊອບ ໂດຍສະເພາະແລະແມ່ນວ່າຢູ່ໃນທົ່ວນະຄອນຫຼວງພວກເຮົານີ້ມີເປົ້າໝາຍສ້າງບ້ານແຮກສ່ຽວນີ້ມີຢູ່ 54 ບ້ານ ແລະ ໃນນັ້ນຖືວ່າພວກເຮົາໄດ້ມອບໃຫ້ບັນດາກົມກອງມີຢູ່ 29 ກົມກອງ ເຈົ້າ ທີ່ຂຶ້ນກັບ ແລະ ສະເພາະໃນປັດຈຸບັນນີ້ ທົ່ວນະຄອນຫຼວງພວກເຮົານີ້ກໍສາມາດສ້າງບ້ານແຮກສ່ຽວໄດ້ຢູ່ນີ້ຫ້າກົມກອງເນາະ ແລ້ວກໍແປດບ້ານປັດຈຸບັນນະ ແລ້ວກໍກຳລັງດຳເນີນໄປຕື່ມອີກຢູ່ໃນ 11 ບ້ານທີ່ກຳລັງກະກຽມຈະເປັນສ້າງບ້ານແຮກສ່ຽວ. ກ່ຽວກັບພະນັກງານທີ່ລົງປະຈຳ ກຸ່ມບ້ານ ຫຼືວ່າບັນດາກອງບັນຊາການທະຫານເມືອງ, ອັນນີ້ກໍເປັນຕົວແທນຂອງກອງບັນຊາການທະຫານນະຄອນຫຼວງເຮົາເນາະ, ເປັນຕົ້ນວ່າການຊ່ວຍເຫຼືອປະຊາຊົນ, ກໍເປັນຕົ້ນວ່າໃນເວລາເກີດອຸທົກກະໄພ, ອັກຄີໄພ. ເຈົ້າ. ທາງກອງບັນຊາການພວກເຮົາກໍໄດ້ຊີ້ນຳເນາະ, ຊີ້ນຳໃຫ້ບັນດາກຳລັງທີ່ປະຈຳຢູ່ບັນດາກຸ່ມບ້ານ, ປະຈຳຢູ່ກອງບັນຊາການທະຫານເມືອງຫັ້ນເນາະ, ເຮັດແນວໃດກໍແມ່ນວ່າໄດ້ລົງຊຸກຍູ້ຊ່ວຍເຫຼືອປະຊາຊົນຢ່າງບໍ່ຮູ້ອິດຮູ້ເມື່ອຍຫັ້ນແຫຼະເນາະ. ເຈົ້າ. ກຳລັງພວກເຮົາກໍກິ້ງເກືອເຫຼືອໆກັບປະຊາຊົນ ໃຫ້ສົມກັບຄຳສຸພາສິດທີ່ທາງຂັ້ນເທິງເພິ່ນວ່າເນາະ, ປະຊາຊົນກັບກອງທັບກໍຄືປາກັບນ້ຳຫັ້ນແຫຼະ, ບໍ່ມີຄວາມສາມາດຕັດອອກຈາກກັນໄດ້ວ່າຊັ້ນຊະເນາະ. ເຈົ້າ. ອັນນີ້ຊ່ວຍເຫຼືອກັນດ້ວຍຄວາມຈິງໃຈແທ້ໆ ລະຫວ່າງກອງທັບກັບປະຊາຊົນ. ເຂັ້ມແຂງ ພ້ອມກັນອອກແຮງໃຫ້ເດີນກ້າວໜ້າ. ໃນນີ້ ພະນັກງານທີ່ລົງຮາກຖານຕົວຈິງ ຍັງໄດ້ລົງຊ່ວຍເຫຼືອພໍ່ແມ່ປະຊາຊົນໃນທຸກຂົງເຂດວຽກງານ ເຊັ່ນ ວຽກງານກອບກູ້ໄພພິບັດ, ວຽກງານສ້ອມແປງຖະໜົນຫົນທາງ, ວຽກງານປ້ອງກັນເວນຍາມ ວັນບຸນສຳຄັນຕ່າງໆ ເພື່ອເຮັດໃຫ້ສະພາບມີຄວາມສະຫງົບເປັນລະບຽບຮຽບຮ້ອຍ. ໃນການເຄື່ອນໄຫວເຮັດໜ້າທີ່ຕົວຈິງຢູ່ໃນຂອບເຂດທ້ອງຖິ່ນບ້ານເນາະ, ຖືວ່າເຫັນໄດ້ວ່າພໍ່ແມ່ປະຊາຊົນນີ້ໄດ້ມີຄວາມເອົາໃຈໃສ່ໃນການປະກອບສ່ວນ ເປັນຕົ້ນແມ່ນໄດ້ເອົາໃຈໃສ່ໃນວຽກງານສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກລູກຫຼານພາຍໃນຄອບຄົວຂອງເຂົາເຈົ້າເນາະ ໃຫ້ມີຄວາມຮັບຮູ້ກ່ຽວກັບເລ່ຫຼ່ຽມກົນອຸບາຍຂອງພວກສັດຕູທີ່ວ່າຈະເຂົ້າມາເຄື່ອນໄຫວຢູ່ພາຍໃນບ້ານຫັ້ນ. ນອກຈາກນັ້ນແລ້ວ ພໍ່ແມ່ປະຊາຊົນນີ້ກໍຍັງໄດ້ໃຫ້ການຮ່ວມໄມ້ຮ່ວມມື ຫຼືວ່າຊຸກຍູ້ ອຸ້ມຊູຍູ້ໜູນພະນັກງານກໍ່ສ້າງຮາກຖານເຮົາ ກ່ຽວກັບອາຫານການກິນໃນເວລາລົງເຄື່ອນໄຫວປ້ອງກັນຕ່າງໆເນາະ. ຖືວ່າພໍ່ແມ່ປະຊາຊົນນີ້ກໍໄດ້ໃຫ້ເອົາໃຈໃສ່ໃນການຊຸກຍູ້ອ້າຍນ້ອງເຮົາຫັ້ນແຫຼະ ໃຫ້ໄດ້ກິນອີ່ມເນາະ. ນອກຈາກນັ້ນແລ້ວ ຍັງມີການປະກອບສ່ວນ ເປັນຕົ້ນແມ່ນພໍ່ແມ່ປະຊາຊົນໃນແຕ່ລະຄອບຄົວຫັ້ນໄດ້ເອົາໃຈໃສ່ໃນການປະກອບສ່ວນປ້ອງກັນເວນຍາມຂອບເຂດເຮືອນຊານບ້ານຊ່ອງຂອງຕົນເນາະ, ເອົາໃຈໃສ່ໃນການລາຍງານຂໍ້ມູນກ່ຽວກັບບຸກຄົນພາຍນອກຕ່າງຖິ່ນທີ່ວ່າມາພັກເຊົາຫັ້ນ ລາຍງານໃຫ້ທາງພະນັກງານກໍ່ສ້າງຮາກຖານ ຂອງພວກເຮົາ. ເຂັ້ມແຂງ ພ້ອມກັນອອກແຮງໃຫ້ເດີນກ້າວໜ້າ. ປະຊາຊົນພາຍໃນນະຄອນຫຼວງວຽງຈັນ ແມ່ນມີຮີດຄອງປະເພນີວັດທະນະທຳອັນດີງາມມາແຕ່ບູຮານນະການ. ປະຊາຊົນບັນດາເຜົ່າມີຄວາມອຸ່ນອຽນ, ທຸ່ນທ່ຽງ, ເຊື່ອໝັ້ນ ແລະ ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ຕໍ່ການພັດທະນາເສດຖະກິດ ເພື່ອແກ້ໄຂຊີວິດການເປັນຢູ່ໃຫ້ດີຂຶ້ນ, ເພື່ອຫຼຸດພົ້ນອອກຈາກຄວາມທຸກຍາກ, ສົ່ງເສີມການສຶກສາ, ກິລາ, ສິລະປະ, ວັນນະຄະດີ, ຮັກສາຮີດຄອງປະເພນີອັນດີງາມຂອງຊາດ, ປະກອບສ່ວນເຮັດໃຫ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ຮາກຖານ, ເຮັດໃຫ້ບ້ານຂອງຕົນມີຄວາມສະຫງົບ, ສັງຄົມມີຄວາມເປັນລະບຽບຮຽບຮ້ອຍ. ສະຫາຍ ເກີມົວ ເຢຍມາ ຮອງນາຍບ້ານດ່ານຊີ ແລະ ສະຫາຍ ເດດ ພົມມະຈັກ ປະຊາຊົນບ້ານດ່ານຊີ ແລະ ສະຫາຍ ນາງ ວຽງແກ້ວ ຄຳບັນດິດ ສະຫະພັນແມ່ຍິງບ້ານດ່ານຊີ ໄດ້ເວົ້າວ່າ ແຂງ ຈັບມືກັນເຂົ້າ ເຮົາທຸກຄົນຈົ່ງພ້ອມພຽງໃຈ ອຸທິດຕົນ. ບ້ານເຮົາເນາະ ເປັນບ້ານໜຶ່ງທີ່ວ່າ ຈຸດພິເສດຂອງບ້ານເຮົາກໍຄືວ່າ ເປັນບ້ານໜຶ່ງທີ່ມີທີ່ຕັ້ງເນາະ ທີ່ຈຸດສູນລວມກໍຄືວ່າມີບັນດາບ້ານທີ່ອ້ອມຂ້າງຕິດຢູ່ນຳເນາະ ແລະ ສະພາບພື້ນຖານຂອງບ້ານເນາະ ຈຸດຄວາມສະຫງົບເນາະ ທາງບ້ານພວກເຮົາເນາະ ໃນເມື່ອທີ່ຮູ້ເນາະ ທີ່ວ່າມີພະນັກງານເພິ່ນຈະລົງມາປະຈຳເນາະ ມາລົງພື້ນຖານ ເຈົ້າ ກ່ຽວກັບບ້ານ ໃນນາມການຈັດຕັ້ງບ້ານ ຫຼື ອົງການປົກຄອງບ້ານພວກເຮົາ ມີຄວາມດີໃຈເນາະ ທີ່ຈະມີພະນັກງານ ເຈົ້າ ວິຊາການເພິ່ນລົງມາຊ່ວຍກ່ຽວກັບການຊີ້ນຳ ຫຼືວ່າເອົາຂໍ້ມູນເນາະ ໂດຍສະເພາະກໍແມ່ນສະພາບຂອງບ້ານເມືອງເຮົານີ້ຖືວ່າເຮັດໃຫ້ບ້ານເມືອງເຮົານີ້ມີສະພາບທີ່ວ່າຫຼຸດຜ່ອນລົງເນາະ ເຈົ້າ ແລະ ອີກຢ່າງໜຶ່ງກໍຊ່ວຍຂົນຂວາຍໃຫ້ພໍ່ແມ່ປະຊາຊົນນີ້ເຊື່ອມຊຶມ ແລະ ເຂົ້າໃຈແຈ້ງກ່ຽວກັບກົດໝາຍ ກົດລະບຽບ ຫຼືວ່າການນຳຂອງພັກລັດໃນໄລຍະໃໝ່ນີ້ເນາະ. ລະຫວ່າງບ້ານເຮົາເນາະ ບ້ານເຮົາກັບກຳລັງ ບໍ່ວ່າກຳລັງຫຼວງເນາະ ຫຼືວ່າກຳລັງບ້ານເນາະ ຫຼືວ່າຂອບເຂດຊາຍແດນທີ່ຕິດກັບບ້ານນີ້ ພວກເຮົາກໍເມື່ອມີວຽກງານເນາະ ພວກເຮົາກໍໄດ້ປະສານກັນເນາະ ເຈົ້າ ເຊັ່ນກັບກົມກອງ ກໍໄດ້ປະສານສົມທົບຢ່າງທີ່ວ່າບໍ່ລົດລະເນາະ. ເຈົ້າ ອັນໜຶ່ງ ອັນນີ້ຍ້ອນມີການໄປສົມທົບຊີ້ ເຮັດໃຫ້ບ້ານເຮົານີ້ມີຄວາມສະຫງົບໂດຍພື້ນຖານ ກ່ຽວກັບປາກົດການຫຍໍ້ທໍ້ຕ່າງໆ ກໍຖືວ່າບໍ່ມີເນາະ. ເຈົ້າ. ການດຳລົງຊີວິດປັດຈຸບັນນີ້ກໍຖືວ່າດີຂຶ້ນເນາະ ເຖິງວ່າສະພາບຄ່າຄອງຊີບຢູ່ໃນທ້ອງຕະຫຼາດມີການຖີບຕົວຂຶ້ນສູງ ແຕ່ພວກເຮົາກໍຍັງໄດ້ເອົາໃຈໃສ່ ເຮັດໃຫ້ຊີວິດການເປັນຢູ່ຂອງພວກເຮົານີ້ຍັງໄດ້ດີ. ການປະກອບສ່ວນຢູ່ໃນບ້ານນີ້ ຂ້າພະເຈົ້າເອງກໍໄດ້ ໜຶ່ງ ໄດ້ຮັບການແຕ່ງຕັ້ງເປັນຮອງປະທານແນວໂຮມບ້ານ. ເຈົ້າ. ສອງ ໄດ້ຮັບການແຕ່ງຕັ້ງເປັນຮອງປະທານນັກລົບເກົ່າບ້ານ. ສະພາບພາຍໃນບ້ານເຮົາປັດຈຸບັນນີ້ກໍຖືວ່າມີຄວາມສະຫງົບດີ, ຊີວິດການເປັນຢູ່ຂອງປະຊາຊົນກໍດີຂຶ້ນ ຄືດັ່ງບົດສະຫຼຸບຂອງປະທານບ້ານເພິ່ນແນະນຳມາ. ເຈົ້າ. ເປັນຕົ້ນແມ່ນຄອບຄົວທຸກຍາກນີ້ ຖືວ່າເຮົາປະຕິບັດບໍ່ມີເນາະ, ຖືວ່າ 100 ສ່ວນ 100 ລົບລ້າງ. ລູກຫຼານພາຍໃນບ້ານເຮົາ ພວກເຮົານີ້ກໍ ໜຶ່ງ ໄດ້ມີວຽກເຮັດງານທຳ, ສອງ ໄດ້ຮ່ຳໄດ້ຮຽນເນາະ ຕາມອາຍຸຂອງເຂົາເຈົ້າເນາະ. ເຈົ້າ ສະບາຍດີ. ເອື້ອຍກະຊື່ວຽງແກ້ວ ຄຳບັນດິດເນາະ, ເປັນປະທານສະຫະພັນແມ່ຍິງຂອງບ້ານດ່ານຊີເນາະ. ບ້ານດ່ານຊີຂອງພວກເຮົາຈະມີເອື້ອຍນ້ອງທັງໝົດ ແມ່ຍິງມີ 97 ສະຫາຍເນາະ. ເຈົ້າ. ເປັນສະມາຊິກ 97 ສະຫາຍ. ການເຮັດວຽກຂອງພວກເອື້ອຍກໍຄືວຽກຫຼັກໆຂອງພວກເອື້ອຍກໍຄືບ້ານຂອງພວກເອື້ອຍມີວຽກງານກອງທຶນເນາະ. ເຈົ້າ. ວຽກງານກອງທຶນຈະປະກອບດ້ວຍແມ່ຍິງທັງໝົດເລີຍຫ້າສະຫາຍເນາະ. ເຈົ້າ. ລະວຽກງານຕໍ່ມາກໍຄືວຽກງານສຳຮອງຂອງພວກເອື້ອຍກໍຄືໄດ້ປຸກລະດົມເອື້ອຍນ້ອງແມ່ຍິງພາຍໃນບ້ານເນາະ ໃຫ້ມີຄວາມເສຍສະຫຼະ ແລ້ວກະຮັບໃຊ້ກອງປະຊຸມຕ່າງໆຂອງຢູ່ພາຍໃນບ້ານເນາະ. ເຈົ້າ. ກໍຄືວ່າເອື້ອຍນ້ອງແມ່ຍິງພວກເຮົາຈະແມ່ນປຸ້ມລຸມກັນເນາະ, ມີຄວາມສາມັກຄີກັນດີ ແລ້ວກະມີຄວາມເສຍສະຫຼະ ແລ້ວກະມີຄວາມຂະຫຍັນຂັນແຂງໃນການເຮັດວຽກຂອງພວກເອື້ອຍເນາະ. ກ່ຽວກັບວຽກງານວັດທະນະທຳຂອງບ້ານຂອງພວກເອື້ອຍນີ້ກະບໍ່ໄດ້ແບບເປັນບ້ານເນາະ, ຈະບໍ່ໄດ້ເຄື່ອນໄຫວຫຍັງຫຼາຍເນາະ, ບໍ່ພຽງແຕ່ວ່າວຽກງານວັດທະນະທຳກໍແມ່ນການມາກ່ຽວກັບວັດວາອາຮາມ ກໍແມ່ນໄດ້ມາຮັບໃຊ້ທຸກປີຫັ້ນແຫຼະ, ຮັບໃຊ້ມີບຸນປະຈຳປີ ກໍແມ່ນເອື້ອຍນ້ອງແມ່ຍິງຂອງພວກເຮົາຈະເປັນຄົນທີ່ຮັບຜິດຊອບໂດຍກົງເລີຍກ່ຽວກັບວຽກງານຕ່າງໆ. ສັງລວມແລ້ວ ຍ້ອນການຊີ້ນຳນຳພາຂອງຄະນະພັກ, ຄະນະບັນຊາກອງບັນຊາການທະຫານນະຄອນຫຼວງວຽງຈັນ ຕໍ່ກັບວຽກງານກໍ່ສ້າງຮາກຖານການເມືອງ ໂດຍຕິດພັນກັບວຽກງານສາມສ້າງ, ພະນັກງານນັກຮົບທີ່ຮັບການມອບໝາຍລົງເຄື່ອນໄຫວປະຕິບັດໜ້າທີ່ຕົວຈິງໃນແຕ່ລະເມືອງ ຈະມີຄວາມຫຍຸ້ງຍາກກໍພ້ອມກັນຜ່ານຜ່າ ແລະ ມີຄວາມຮັບຜິດຊອບສູງ, ຈຶ່ງເຮັດໃຫ້ສະພາບໂດຍລວມຂອງນະຄອນຫຼວງວຽງຈັນ ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ປະຊາຊົນບັນດາເຜົ່າມີການທຳມາຫາກິນ, ທຳການຜະລິດ, ສ້າງເສດຖະກິດຄອບຄົວຢ່າງເປັນຂະບວນຟົດຟື້ນ. ລູກຫຼານໄດ້ຮັບການສຶກສາຮ່ຳຮຽນເປັນປົກກະຕິ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ຕິດພັນການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ, ກາຍເປັນການແຂ່ງຂັນທີ່ຟົດຟື້ນກວ້າງຂວາງ, ສ້າງເງື່ອນໄຂເອື້ອອຳນວຍໃຫ້ແກ່ການພັດທະນາເສດຖະກິດຄອບຄົວ, ພັດທະນາສັງຄົມໃຫ້ມີຄວາມສະຫງົບສີວິໄລເທື່ອລະກ້າວ. ກອງທັບກັບປະຊາຊົນລາວປຽບສະເໝືອນປາກັບນ້ຳທີ່ບໍ່ສາມາດຕັດຂາດອອກຈາກກັນໄດ້, ເຊິ່ງກອງທັບປະຊາຊົນລາວກໍກຳເນີດມາຈາກລູກຮັກຫຼານແພງຂອງປະຊາຊົນລາວບັນດາເຜົ່າ ທີ່ມີໜ້າທີ່ໃນການປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ ແລະ ເຮັດໃຫ້ເຂົາເຈົ້າມີຊ່ອງທາງ ແລະ ກໍມີຊີວິດການເປັນຢູ່ໃນການທຳມາຫາກິນດີຂຶ້ນເປັນກ້າວໆມາ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍ່ສ້າງຮາກຖານການເມືອງຂອງເຮົາກໍໃກ້ຈະໝົດເວລາລົງແລ້ວ. ກ່ອນອື່ນຕ້ອງຂໍຂອບໃຈກັບບັນດາທ່ານທີ່ໃຫ້ກຽດໃນການຕິດຕາມຮັບຊົມ ແລະ ບັນດາທ່ານສາມາດຕິດຕາມຮັບຊົມ ເອີ້ນວ່າເປັນຂໍ້ມູນຂ່າວສານຍ້ອນຫຼັງຈາກທາງໂທລະພາບກອງທັບຂອງເຮົາ ກໍຄືລາຍການກໍ່ສ້າງຮາກຖານການເມືອງ ໄດ້ຜ່ານທາງຊ່ອງທາງ Facebook LATV, YouTube LATV, TikTok LATV ແລະ ເວັບໄຊ LATV.la. ສຳລັບມື້ນີ້ເຮົາພ້ອມດ້ວຍທີມງານລາທ່ານຜູ້ຊົມໄປກ່ອນ. ສະບາຍດີ. ສ້າງບ້ານເປັນຫົວໜ່ວຍພັດທະນາ ພາສາດປະຊາໃຫ້ມີເຂັ້ມແຂງ ຈັບມືກັນເຂົ້າ ເຮົາທຸກຄົນຈົ່ງພ້ອມພຽງໃຈ ອຸທິດຕົນ ຢາດເຫື່ອແຮງກາຍ ພ້ອມກັນກ້າວໄປສ້າງສາປົວແປງ.